ນາຍົກລັດຖະມົນຕີພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ເດີນທາງເຖິງນະຄອນພະນົມເປນ ກຳປູເຈຍ ວັນທີ 4 ທັນວາ 2024 ນີ້ ໂດຍການຕອບສະໜອງຄຳເຊື້ອເຊີນຂອງສົມເດັດມະຫາບໍວອນທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງຈາກສະໜາມບິນວັດໄຕ ນະຄອນຫຼວງວຽງຈັນ ໄປຍັງນະຄອນພະນົມເປນ ເພື່ອຢ້ຽມຢາມລາຊະອານາຈັກກຳປູເຈຍຢ່າງເປັນທາງການ ແຕ່ວັນທີ 4 ຫາວັນທີ 5 ທັນວາ 2024 ເຊິ່ງໄດ້ຖືກຕ້ອນຮັບໂດຍທ່ານ ແກ້ວ ໂລດຕະນາກ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ພ້ອມດ້ວຍຄະນະຕ້ອນຮັບຈາກຝ່າຍກຳປູເຈຍ ແລະ ຝ່າຍລາວ. ການຢ້ຽມຢາມໃນຄັ້ງນີ້ແມ່ນເພື່ອສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍພົວພັນມິດຕະພາບ, ຄວາມສາມັກຄີອັນເປັນມູນເຊື້ອທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານລະຫວ່າງລາວ ແລະ ກຳປູເຈຍໃຫ້ເລິກເຊິ່ງກວ່າເກົ່າ. ພາຍຫຼັງສຳເລັດພິທີຕ້ອນຮັບທີ່ສະໜາມບິນ, ຄະນະຜູ້ແທນຂັ້ນສູງຂອງ ສປປ ລາວ ກໍໄດ້ເດີນທາງໄປເຂົ້າຮ່ວມພິທີວາງພວງມາລາ ຢູ່ອະນຸສາວະລີເອກະລາດ ແລະ ອະນຸສາວະລີພະບາດສົມເດັດ ໂນໂຣດົມ ສີຫະນຸ ເພື່ອສະແດງເຖິງຄວາມເຄົາລົບຮັກ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນດາບຸລຸດກຳປູເຈຍ, ກໍຄືບັນດານັກຮົບປະຕິວັດຂອງຊາດ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຊາດຢ່າງອົງອາດກ້າຫານໃນອະດີດ. ການຢ້ຽມຢາມໃນຄັ້ງນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ພ້ອມດ້ວຍຄະນະຜູ້ແທນຂັ້ນສູງ ຈະພົບປະສອງຝ່າຍກັບສົມເດັດມະຫາບໍວອນທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ພ້ອມນັ້ນກໍຈະເຂົ້າຢ້ຽມຄຳນັບບັນດາການນຳຂັ້ນສູງຂອງກຳປູເຈຍ ເປັນຕົ້ນແມ່ນພະບາດສົມເດັດພະບໍລົມມະນຽດ ໂນໂຣດົມ ສີຫະມຸນີ ພະມະຫາກະສັດແຫ່ງກຳປູເຈຍ, ສົມເດັດມະຫາລາຊະພຽທິກາທິບໍດີ ຄຸນ ສຸດາລີ ປະທານສະພາແຫ່ງຊາດແຫ່ງລາຊະອານາຈັກກຳປູເຈຍ ແລະ ສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນແຊນ ປະທານສະພາສູງແຫ່ງລາຊະອານາຈັກກຳປູເຈຍ. ນອກຈາກນີ້, ຄະນະຜູ້ແທນຂັ້ນສູງຂອງ ສປປ ລາວ ຍັງຈະໄດ້ໄປຢ້ຽມຢາມເຂດເສດຖະກິດພິເສດພະນົມເປນ ແລະ ສືບຕໍ່ເຂົ້າຮ່ວມເປັນແຂກກິດຕິມະສັກກອງປະຊຸມພາກທຸລະກິດກຳປູເຈຍ ແລະ ລາວ.